ສະຫວັດດີຄັບ ດຽວຄລິບນີ້ຕ້ອມກໍຈະພາທຸກຄົນໄປຊົມການຝຶກຂັບລົດຖັງນະຄັບຜົມນະ T-75 ນະຄັບຜົມ ຈາກຣັດເຊຍນະຄັບຜົມ ແລະນີ້ກໍເປັນຍິງແກ່ງແຫ່ງກອງທັບລາວນັ້ນເອງນະຄັບຜົມນະ ທີ່ເຂົ້າມາຝຶກການຂັບລົດຖັງ T-75 ນະຄັບຜົມນະ ເປັນລົດຖັງທີ່ໄດ້ມາຈາກຣັດເຊຍນະຄັບຜົມນະ ເພື່ອໃຫ້ມັນຊຳນານນະຄັບຜົມນະ ໃນການຂັບອອກລົບຈິງນະຄັບຜົມ ສຸດຍອດນະຄັບຜົມນະ ຍິງແກ່ງແຫ່ງກອງທັບລາວນະຄັບຜົມນະ. ດຽວເຮົາໄປຮັບເບິ່ງຮັບຊົມກັນນະຄັບຜົມນະ ວ່າການຝຶກຊ້ອມຂອງທະຫານລາວນະຄັບ ດຽວເຮົາໄປຮັບເບິ່ງຮັບຊົມກັນນະຄັບຜົມນະ ວ່າແນວທາງໃນການຝຶກຂັບລົດຖັງຂອງກອງທັບລາວນະຄັບຜົມນະ ຈະເປັນແບບໄຫນນະຄັບຜົມ ດຽວເຮົາໄປຮັບເບິ່ງຮັບຊົມກັນນະຄັບ. ວຽກງານອົບຮົມຫັດແອບກໍແມ່ນວຽກງານໜຶ່ງທີ່ຄະນະພັກຄະນະບັນຊາໄດ້ເອົາໃຈໃສ່ຈັດຕັ້ງປະຕິບັດຢ່າງມີຄວາມຮັບຜິດຊອບສູງ ເພື່ອຍົກສູງຄວາມຮູ້ຄວາມສາມາດໃຫ້ແກ່ພະນັກງານນັກຮົບ ໃຫ້ມີຄວາມຊຳນິຊຳນານ ເພື່ອເຮັດສຳເລັດໜ້າທີ່ວິຊາສະເພາະ. ປະຕິບັດຕາມແຜນການຂອງຂັ້ນເທິງ ກໍຄືຂອງກົມລົດຕາງຍານເກາະ ກົມໃຫຍ່ເສນາທິການກອງທັບ ກ່ຽວກັບການອົບຮົມຫັດແອບກໍ່ສ້າງນັກຂັບຂີ່, ຜູ້ບັນຊາ ແລະ ນັກຍິງ ເພດຍິງຂອງເຫຼົ່າຮົບລົດຕາງຍານເກາະ ໃຫ້ໄດ້ຕາມຈຸດປະສົງຄາດໝາຍ. ຄະນະພັກຄະນະບັນຊາກົມລົດຕາງຍານເກາະ ໄດ້ນຳພາຊີ້ນຳ, ໄດ້ປະສານສົມທົບກັນຢ່າງກົມກຽວ, ກອງພັນໃຫຍ່ 661 ເພື່ອນຳເອົາແຜນການມາຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ເຮົາ ຮ້ອຍໂທ ສຸປານີ ສີວິໄລ ສິດປະຈຳການ ລາຍງານຄູປະຈຳວິຊາ ຈຳນວນພົນ ມີເກົ້າສະຫາຍ ມີໜ້າຄົບໝົດ. ໄດ້ ສາຍເຂົ້າແຖວ. ຮັບ. ໄລຍະຜ່ານມາກໍຄືປັດຈຸບັນ ກົມລົດຕາງຍານເກາະຂອງພວກເຮົາໄດ້ມີແຜນການຈັດຕັ້ງອົບຮົມຫັດແອບຄືແນວໃດເຈົ້າ? ຂ້າພະເຈົ້າ ພັນເອກ ຄຳແພງ ຮອງຫົວໜ້າກົມລົດຕາງຍານເກາະ ຜູ້ຊີ້ນຳວຽກງານອົບຮົມຫັດແອບ. ມື້ນີ້ຂ້າພະເຈົ້າໄດ້ລົງມາຕິດຕາມເບິ່ງການຝຶກອົບຮົມເພດຍິງ. ເຈົ້າ. ຜ່ານມາ ຄະນະພັກຄະນະບັນຊາກົມລົດຕາງຍານເກາະຂອງພວກຂ້າພະເຈົ້າ ກໍໄດ້ຖືວຽກງານອົບຮົມເປັນວຽກງານໜຶ່ງທີ່ສຳຄັນ ເພາະວ່າມັນກໍໄດ້ນອນຢູ່ໃນໜ້າທີ່ໃຫຍ່ທີສອງຂອງກະຊວງປ້ອງກັນປະເທດວາງອອກ. ເຈົ້າ. ສະເພາະສະນັ້ນ ໃນແຕ່ລະປີ ພວກຂ້າພະເຈົ້າກໍໄດ້ມີແຜນການໃຫ້ບັນດາກຸ່ມກອງເຫຼົ່າລົບລົດຖັງທົ່ວປະເທດ ເພື່ອຝຶກອົບຮົມຫັດແອບ ໂດຍສະເພາະແມ່ນເລັ່ງໃສ່ວິຊາສະເພາະຂອງເຫຼົ່າລົບ ເຊັ່ນ ຍຸດທະວິທີ, ຍຸດທະສິນ ແລະ ເຕັກນິກ. ພິເສດຜ່ານມາພວກຂ້າພະເຈົ້າກໍໄດ້ຝຶກອົບຮົມນັກຂັບຂີ່ເພດຍິງໄລຍະສັ້ນ. ຜ່ານການຝຶກອົບຮົມກໍເຫັນວ່າເຂົາເຈົ້າກໍມີຄວາມສາມາດ. ສະເພາະປັດຈຸບັນດຽວນີ້ ກໍໄດ້ຈັດຕັ້ງຝຶກອົບຮົມ ເພື່ອຍົກສູງຄວາມສາມາດ ແລະ ສີມືຂອງເອື້ອຍນ້ອງເພດຍິງ. ທ່ານຜູ້ຊົມ, ປັດຈຸບັນນີ້ນັກຂັບຂີ່ເພດຍິງຂອງກົມລົດຕາງຍານເກາະ ກອງທັບປະຊາຊົນລາວ ແມ່ນກຳລັງຈັດຕັ້ງປະຕິບັດອົບຮົມຫັດແອບຢ່າງມີຄວາມຮັບຜິດຊອບສູງ. A ນີ້ຊິແມ່ນຕິດຈັກດ້ວຍລົມ. ພາຍຫຼັງສຳເລັດການອົບຮົມດ້ານທິດສະດີແລ້ວ, ທຸກສະຫາຍນັກຂັບຂີ່ເພດຍິງ ແມ່ນໄດ້ອົບຮົມດ້ານພາກປະຕິບັດຕົວຈິງ ຢູ່ບົດຮຽນທີ່ກຳນົດໄວ້ໃນແຜນການ ດ້ວຍການຂັບຂີ່ຕົວຈິງ ຜ່ານສິ່ງກີດຂວາງຕ່າງໆ ທີ່ສ້າງໃຫ້ມີຢູ່ໃນສະໜາມ. ໃນການອົບຮົມຫັດແອບຕົວຈິງ ເຮົາໄດ້ຈັດຕັ້ງປະຕິບັດຄືແນວໃດ? ຜ່ານການອົບຮົມຫັດແອບຕົວຈິງ ເຮົາໄດ້ຈັດຕັ້ງ ໜຶ່ງ ແມ່ນເຮົາໄດ້ຮຽນພາກທິດສະດີຫຼັກການສຳເລັດເນາະ ແລ້ວພວກເຮົາຈະກ້າວເຂົ້າມາເລີ່ມຕົ້ນຫັດແອບພາກປະຕິບັດຕົວຈິງຢູ່ສະໜາມກອງພັນ 161 ຂອງກອງພັນໃຫຍ່ 661 ໂດຍພາກພວກເຮົາຈະໄດ້ຂັບຜ່ານສິ່ງກີດຂວາງ ເປັນຕົ້ນເນາະ ຈຸດເລີ່ມຕົ້ນຂອງເຮົາຢູ່ຫັ້ນເນາະ. ພາຍຫຼັງອອກສະຕາດມາແລ້ວ ພວກເຮົາຈະໄດ້ເລີ່ມຂັບຜ່ານສິ່ງຂວາງ ຄ້ອຍອຽງຂຶ້ນ ຄ້ອຍອຽງລົງມາເນາະ. ພາຍຫຼັງຜ່ານຄ້ອຍອຽງແລ້ວ ຫຼຸດເຂົ້າໄປລົງເພື່ອເຂົ້າທາງຊິກແຊັກເນາະ ຮູບຕົວ S ເນາະ. ພາຍຫຼັງຜ່ານຮູບຕົວ S ແລ້ວ ພວກເຮົາຈະເພີ່ມຄວາມໄວ ເພີ່ມຄວາມໄວ ຮັກສາ ເຂົ້າຮູບຕາມເສັ້ນທາງທີ່ໄດ້ກຳນົດເນາະ. ເຮົາຈະໄດ້ ຫຼັງຈາກນັ້ນເຂົ້າໂຄ້ງເຂົ້າມາ ພວກເຮົາຈະຜ່ານເສັ້ນທາງແຄບ. ພາຍຫຼັງເສັ້ນທາງແຄບ ຜ່ານທາງແຄບສຳເລັດ ພວກເຮົາຈະໄດ້ເພີ່ມຄວາມໄວ ເພີ່ມ ເລກເບິ່ງຕີນນ້ຳມັນມາຮອດຂອບເຂດ ໃກ້ຊິຮອດຈຸດຮູບແຖວ ພວກເຮົາຈະຜ່ອນຄວາມໄວລົງ ລົງເລກ. ຫຼັງຈາກນັ້ນຜູ້ບັນຊາຈະໄດ້ລົງລົດລົງມາ ຊີ້ຍານລົດເຂົ້າກະລາກັບຄືນທີ່ຕັ້ງເດີມ. ຜ່ານການອົບຮົມຫັດແອບຕົວຈິງ, ບັນດາສະຫາຍນັກຂັບຂີ່ເພດຍິງແມ່ນມີຄວາມຮູ້ຄວາມສາມາດໃນການຂັບຂີ່ຕາມບົດຮຽນທີ່ໄດ້ວາງໄວ້. ນ້ອງເອງມາຮ່ຳຮຽນນີ້ ທຳອິດກະໄດ້ຮຽນທິດສະດີ, ເຕັກນິກ ແລ້ວກະປະຕິບັດຕົວຈິງ. ການທີ່ວ່າລົງປະຕິບັດຕົວຈິງນີ້ ທາງອາຈານເພິ່ນກະໃຫ້ຮຽນຜ່ານສິ່ງກີດຂວາງ ກະມີທາງແຄບເນາະ ເຈົ້າ ແລ້ວກະທາງຊິກແຊັກ ຫຼືວ່າຕົວ S ເນາະ ແລ້ວກະຮຽນຂຶ້ນໂນນ ຫຼີກຄ້ອຍຊັນ ເຈົ້າ. ນ້ອງເອງກະຈະຝຶກຝົນຕົວເອງໃຫ້ມີຄວາມຊຳນິຊຳນານ ໃຫ້ໄດ້ຕາມຄາດໝາຍຂອງຄູອາຈານ ຕາມມິຕິຄຳສັ່ງຊີ້ນຳ ຈຸດປະສົງທີ່ຜູ້ບັນຊາອາຈານທີ່ເພິ່ນຄາດໝາຍໄວ້. ຖືວ່າໃນນາມຜູ້ບັນດາສະຫາຍເນາະ ຖືວ່າຫຼັງຈາກທີ່ວ່າເຮົາກວດບັນດານ້ຳແລ້ວເນາະ ໂຕນີ້ມັນຈະແມ່ນຖືວ່າຝາໝໍ້ນ້ຳ ຖືວ່າໃນນີ້ຈະບັນຈຸນ້ຳ ຖືວ່າເຮັດເຢັນໃຫ້ບັນດາຫ້ອງຈັກ. ເຈົ້າ, ຜ່ານການອົບຮົມຫັດແອບຕົວຈິງ, ບັນດາສະຫາຍນັກຂັບຂີ່ເພດຍິງແມ່ນມີຄວາມຮູ້ ແລະ ຄວາມສາມາດໃນການນຳໃຊ້ລົດຕົວຈິງຄືແນວໃດ? ເຮົາເນາະ ຖືວ່າໃນນາມຫົວໜ້າຄູຝຶກ ຖືວ່າຕາງໜ້າໃຫ້ອ້າຍນ້ອງ ຕີລາຄາກ່ຽວກັບການຮັບຮູ້ ແລະ ຄວາມສາມາດຂອງເຂົາເຈົ້ານີ້ ຖືວ່າດີເນາະ. ອ້າຍນ້ອງນີ້ເວົ້າເລື່ອງຄວາມຮັບຮູ້ນີ້ ຈະມີການຮັບຮູ້ໄວກ່ຽວກັບດ້ານທິດສະດີເນາະ ໂດຍຜ່ານຄູຝຶກເນາະ. ຄູຝຶກຂອງພວກເຮົາຈະມີສາມຄົນເນາະ ສາມຄົນ ແລະ ປະຈຳຢູ່ນຳລົດສາມຄັນເນາະ. ຖືວ່າພວກເຂົາເອີ້ນວ່າມີການຊີ້ນຳ ຖືວ່າຊີ້ບັນດາແຕ່ລະຈຸດເນາະ ປຸ່ມກົງຕັກຢູ່ເທິງລົດຫັ້ນ ຖືວ່າອະທິບາຍລະອຽດທັງພາກທິດສະດີ ແລ້ວກໍທາງພາກປະຕິບັດຕົວຈິງ. ແຕ່ວ່າເວົ້າລວມແລ້ວເນາະ ເວົ້າເລື່ອງຄວາມສາມາດຂອງອ້າຍນ້ອງຍິງຂອງພວກເຮົານີ້ ຖືວ່າມີຄວາມສາມາດອາດຫານ ມີຄວາມຕັດສິນໃຈຢ່າງສູງເນາະ. ຖືວ່າພວກເຂົາມີມານະອົດທົນ ມີນ້ຳໃຈເອີ້ນວ່າຍອມເສຍສະຫຼະ ເຖິງວ່າຕົວເອງຈະເປັນເພດຍິງ ແຕ່ກໍສາມາດມີຄວາມເຂັ້ມແຂງແບບຜູ້ຊາຍໄດ້ເນາະ. ແລະ ໃນນັ້ນເນາະ ເວົ້າເລື່ອງການຂັບຂີ່ຜ່ານສິ່ງກີດຂວາງຕ່າງໆນັ້ນ ຖືວ່າພວກເຂົາເນາະ ຖືວ່າເອົາໃຈໃສ່ທາງດ້ານພາກທິດສະດີເນາະ ເພື່ອສຸມໃສ່ເຂົ້າປະຕິບັດໃນວຽກງານຕົວຈິງ ກໍຄືຂັບບັນດາຜ່ານສິ່ງກີດຂວາງຕ່າງໆເນາະ ຖືວ່າພວກເຂົາສາມາດຜ່ານຜ່າໄດ້ເນາະ ສົມທີ່ວ່າເປັນນັກຮົບຍິງ ຖືວ່າສາມາດຂັບຂີ່ລົດຖັງໄດ້. ຖືວ່າຊຸດນີ້ມັນຊຸດທຳອິດເນາະ ລົດປະເພດນີ້ມັນເປັນປະເພດລົດສູ້ຮົບ ມີນ້ຳໜັກຫຼາຍເນາະ ເຈົ້າ ມີນ້ຳໜັກຫຼາຍ ແລ້ວບັດນີ້ນີ້ໃນການນຳໃຊ້ລົດຫັ້ນ ເອີ້ນວ່າທຸກລະບົບມັນຈະບໍ່ຄືກັບລົດໂອໂຕ້ທົ່ວໄປເນາະ. ລົດອັນນີ້ມັນເປັນລົດແບບລົດສູ້ຮົບເນາະ ມີນ້ຳໜັກສູງ ບັດຜ່ານບັນດາສິ່ງກີດຂວາງຕ່າງໆນີ້ ເອີ້ນວ່າພົບອຸປະສັກຫຼາຍ ແຕ່ວ່າອ້າຍນ້ອງເຮົາກໍຍັງສູ້ຊົນໄດ້ເນາະ. ເຮົາຮ້ອຍໂທ ນາງກອງແພງ ແກ້ວມະນີຮັກເນາະ ນັກຂັບເພດຍິງ. ເຈົ້າ. ກະຮູ້ສຶກວ່າມີຄວາມພາກພູມໃຈຫຼາຍເນາະ ທີ່ໄດ້ເຂົ້າຮ່ວມຂະບວນການຝຶກແອບອົບຮົມນັກຂັບຂີ່ເພດຍິງເນາະ. ເຖິງການທິດສະດີເນາະ ພວກເຮົາກະມີຄວາມຈຳເປັນຫຼາຍ ແລະ ມີຄວາມສຳຄັນ ເພາະວ່າຈະໄດ້ສອນໃຫ້ພວກເຮົາຮູ້ທຸກໆລະບົບໃນຫ້ອງຂັບ ໃຫ້ເຂົ້າໃຈແຈ່ມແຈ້ງ ແລະ ໃຫ້ປະຕິບັດໃນການຂັບຂີ່ຕົວຈິງໃຫ້ມີການວ່ອງໄວ ແລະ ຖະໜັດຂຶ້ນເນາະ. ເຈົ້າ. ເຈົ້າ. ເຈົ້າ ແລະ ປັດຈຸບັນນີ້ສະຫາຍສາມາດນຳໃຊ້ລົດເນາະ ແລະ ສະຫາຍມີເປົ້າໝາຍເພື່ອພັດທະນາຕົນເອງໃຫ້ຄ່ອງແຄ້ວ ເພື່ອເຮັດສຳເລັດໜ້າທີ່ຕາມການມອບໝາຍຄືແນວໃດ? ເຈົ້າ ກະຕໍ່ໄປກະຢາກໃຫ້ມີກົມກອງເນາະ ກົມກອງໃຫ້ຈັດຕັ້ງປະຕິບັດ ໃຫ້ມີການຝຶກແອບ ຫັດແອບ ເພາະວ່າທຸກໆປີເນາະ ຈະໄດ້ຝຶກຝົນໃຫ້ພວກເຮົານະ ມີຄວາມຄ່ອງໂຕ ແລ້ວກະວ່ອງໄວຂຶ້ນ ແລ້ວກະຕໍ່ໄປພາຍພາກໜ້າ ພວກເຮົາກະຈະປະຕິບັດຕັ້ງໜ້າຝຶກຝົນຕົນເອງໃຫ້ມີຄວາມເກັ່ງຂຶ້ນ ແລ້ວກະວ່ອງໄວໃຫ້ເທົ່າທຽບກັບເພດຊາຍໄດ້ ເຖິງວ່າຈະບໍ່ເທົ່າທຽມປານໃດກໍຈະພະຍາຍາມຫັ້ນນະ. ເຈົ້າ ໃນການຂັບຂີ່ລົດຖັງຕົວຈິງນີ້ ມັນມີຂໍ້ສະດວກ ຂໍ້ຫຍຸ້ງຍາກຄືແນວໃດ? ເຈົ້າ ກໍມີຄວາມຫຍຸ້ງຍາກ ຄືເຮົາຕ້ອງໄດ້ອາໄສພູມິປະເທດ ວ່າມັນຊິໄປທາງໃດ. ເຈົ້າ ເຮົາຕ້ອງບັນຊາມັນໃຫ້ໄດ້ຫັ້ນນະ. ແລ້ວໄປແຕ່ລະຈຸດເຮົາຕ້ອງໄດ້ຮູ້ວ່າມັນຕ້ອງເຮັດຈັ່ງໃດຫຍັງນະ. ແລ້ວຂໍ້ສະດວກ ແມ່ນເຮົາຊຳນານກັບລົດແລ້ວ ແລ້ວເຮົາກໍຮູ້ວ່າເຮົາຄວນເຮັດຈັ່ງໃດໃຫ້ມັນຜ່ານສິ່ງນັ້ນໄດ້. ເຈົ້າ ຈຸດປະສົງໃນການອົບຮົມຫັດແອບນັກ ປະຕິບັດຕາມໜ້າທີ່ ແລະກະຕາມທິດຊີ້ນຳຂອງກົມລົດຖັງຍານເກາະ ກົມໃຫຍ່ເສນາທິການ ກອງພັນໃຫຍ່ລົດຖັງຍານເກາະ 61 ພວກເຮົາເນາະ ໄດ້ຮັບໜ້າທີ່ໃນການຝຶກຝົນນັກຂັບປະເພດຍິງ ແລະຈຸດປະສົງ ແລະເພື່ອຫັດແອບໃຫ້ແກ່ນັກຂັບປະເພດຍິງ ຖືເປັນການເປີດປະຫວັດສາດໜ້າໃໝ່ໃຫ້ແກ່ກອງທັບປະຊາຊົນລາວ ທີ່ມີນັກຂັບລົດຖັງປະເພດຍິງເນາະ ຢູ່ໃນກົມກອງຂອງເຮົາ ແລ້ວກະຕາງໜ້າໃຫ້ແກ່ກອງທັບປະຊາຊົນລາວ. ອັນທີສອງມາ ແລະແມ່ນວ່າເພື່ອຝຶກແອບໃຫ້ເຂົາເຈົ້າມີຄວາມສາມາດໃນການຂັບ ບັນຊາ ຍິງ ແລະກະເຮັດໃຫ້ລົດເຮົາສາມາດເຄື່ອນໄຫວໜ້າທີ່ສູ້ລົບໄດ້. ອັນທີສາມມາ ແລະຖືວ່າເປັນການຍົກສູງບົດບາດໃຫ້ແກ່ເພດຍິງຂອງກົມກອງພວກເຮົາ ໃຫ້ມີບົດບາດສູງຂຶ້ນ ແລະການນຳໃຊ້ກຳລັງເພດຍິງ ນຳໃຊ້ພາຫະນະທີ່ທັນສະໄໝ ທັງມີນ້ຳໜັກສູງ ແລະກະມີຄວາມສາມາດສູ້ລົບໄດ້. ອັນນີ້ແມ່ນວ່າຈຸດປະສົງຕົ້ນຕໍຂອງພວກເຮົາ ແລະຕໍ່ໄປນີ້ພວກເຮົາກໍຈະສືບຕໍ່ເນາະ ສຶກສາອົບຮົມໃຫ້ເຂົາເຈົ້າຫັ້ນມີຄວາມຄ່ອງແຄ້ວໃນການບັນຊາລົດເນາະ ຜ່ານບັນດາສິ່ງກີດຂວາງຕ່າງໆ ເຮັດໃດໃຫ້ມີຄວາມສາມາດຄ່ອງແຄ້ວ. ຫຼັງຈາກນັ້ນເມື່ອມີຄຳສັ່ງ ບໍ່ແນ່ພວກເຮົາຈະເອົາປະເພດຍິງເຂົ້າໄປຮ່ວມແຂ່ງຂັນ ຫຼືວ່າເຂົ້າຮ່ວມສູ້ລົບກໍເປັນໄປໄດ້ເນາະ ໃນອະນາຄົດ. ແຕ່ຂ້າພະເຈົ້າຄິດວ່າຄວາມສາມາດຕົວຈິງຂອງເອື້ອຍນ້ອງເຮົາທີ່ຂັບຢູ່ຄູ່ມື້ນີ້ນະ ແລ້ວເຂົາເຈົ້າກໍມີຄວາມສາມາດບັນຊາໄດ້ຄ່ອງແຄ້ວ ແລະຄິດວ່າອະນາຄົດເຂົາເຈົ້າຈະເຮັດສຳເລັດໜ້າທີ່ທີ່ການຈັດຕັ້ງ ແລະຂັ້ນເທິງມອບໝາຍໃຫ້, ທັງເປັນການສົ່ງເສີມບົດບາດໃຫ້ເພດຍິງມີຄວາມເຂັ້ມແຂງຕໍ່ໆໄປເນາະ. ຂໍອວຍໄຊໃຫ້ພອນໃຫ້ແກ່ນັກຮົບຍິງຂອງເຮົາມີຄວາມເຂັ້ມແຂງ ເຮັດສຳເລັດໜ້າທີ່ທີ່ຂັ້ນເທິງມອບໝາຍ. ຂອບໃຈ. ນີ້ຄັບຜົມ ຄືຍິງແກ່ງແຫ່ງກອງທັບລາວຂອງຈິງນະຄັບຜົມນະ. ໂອ້ໂຫ ຂັບລົດຖັງ T-75 ນະຄັບຜົມນະ ຈາກຣັດເຊຍນະຄັບຜົມ. ສຸດຍອດຈິງໆນະຄັບຜົມນະ ທະຫານລາວນະຄັບ ຖືວ່າມີຄວາມສາມາດສຸດໆນະຄັບຜົມນະ. ການຂັບນີ້ ໂອ້ໂຫ ສຸດຈິງໆນະຄັບຜົມນະ. ຖ້າອອກລົບຈິງນະຄັບຜົມນະ ສາມາດປະຕິບັດຕົວຈິງໄດ້ນະຄັບຜົມນະ ໃນການຂັບນະຄັບຜົມ. ສຸດຍອດມາກນະຄັບຜົມນະ ກອງທັບລາວນະຄັບຜົມນະ ຝຶກຊ້ອມຢ່າງຕໍ່ເນື່ອງນະຄັບຜົມ ຊ່ວງນີ້ນະຄັບຜົມ. ກໍເປັນວ່າສຳລັບຄລິບນີ້ ຕ້ອມກໍຈະໄດ້ຈົບຄລິບໄປພຽງເທົ່ານີ້ເດີ. ກໍຝາກພີ່ໆ FC ນະຄັບ ກົດ Subscribe ກົດໄລ ກົດແຊນະຄັບຜົມນະ ເພື່ອໄມ່ພາດຄລິບໃໝ່ໆຂອງເຮົານະຄັບຜົມ. ສຳລັບຄລິບນີ້ກໍສະຫວັດດີຄັບ.